ສະບາຍດີພີ່ນ້ອງເຮົາໝົດສູ່ຜູ້ສູ່ຄົນ FC ໃນຊ່ອງຄູວົງ Channel ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ຄູວົງຊິພາພີ່ນ້ອງເຮົາມາເອົາຟືນເຂົ້າເຕົາເດີພີ່ນ້ອງເດີ. ຟືນເຂົ້າເຕົາໄດ໋ບັດນີ້ໄດ໋ເດີ. ຂັ້ນຕອນທຳອິດເຮົາກະຕັດໄມ້ໃຫ້ເປັນທີ່ຮຽບຮ້ອຍກ່ອນເນາະ. ແລະມາອະນາໄມ ອະນາໄມຖ່ານເຕົາເຮົາເດີ. ໂຕນີ້ເປັນຖ່ານເຕົາເກົ່າເນາະ ຈູດມາຫຼາຍເທື່ອແລ້ວພີ່ນ້ອງເອີຍ. ບ່ອນເຮົາຊິຈູດໄຟເຂົ້າໄດ້ວາງນີ້ເດ້. ນີ້ເຮົາຊິດັງໄຟເຂົ້ານີ້ເນາະ. ເຮົາກໍເອົາເຕົາເຮົາມາຕັ້ງກ່ອນ. ເອົາກະຟຸຍເຮົາຕັກລົງນີ້. ນີ້ ກຶບ ເນາະ. ເດ້ ກະຟຸຍເຮົາຈໍກວນໄວ້. ເກັບຟືນເຂົ້າພີ່ນ້ອງບັດ. ໂຕນີ້ຝາປິດເພິ່ນ ຫຼັງຈາກຟືນເຕັມພຸ້ນແຫຼະເນາະ. ຟືນເຮົາຕັດໄວ້ ເຮົາຕັດໄວ້ ເຮົາເກັບເຂົ້າໂລດໄດ້ນີ້ພີ່ນ້ອງເອີຍ. ບໍ່ຕ້ອງລຽງງາມດອກພີ່ນ້ອງ ສ່ຳໃສ່ໄດ້ນີ້ເນາະ. ຂົນເຂົ້າກ່ອນໂລດ ບາດນີ້ຈັ່ງຄ່ອຍລຽນມາ ຈັ່ງຄ່ອຍແປງເພິ່ນ. ຂໍເວລາເກັບເຂົ້າກ່ອນເດີພີ່ນ້ອງເດີ. ເຂົ້າໄປຊ້ຳເນາະ. ຄັນມັນບໍ່ລະອຽດປານໃດ ເຮົາກໍແປງມັນໜ້ອຍໜຶ່ງເນາະ. ຈັດລຽງມັນໃໝ່ໜ້ອຍໜຶ່ງ. ຕັດໄວ້ມື້ເຊົ້ານີ້ເນາະ. ໃສ່ຈົນເຕັມພີ້ໄດ໋ພີ່ນ້ອງເອີຍ. ງູມົດ. ແອມທິບມາຊ່ອຍ. ໃກ້ຊິເຕັມແລ້ວພີ່ນ້ອງເອີຍ.